ນ້ອງເອມมี่. ໂດຍ. ອາຍຸ? ອາຍຸ 18 ປີ. ອາຍຸ 18 ປີເນາະ. ໂດຍ. ໂອ້ ເປັນຜູ້ສາວຂຶ້ນໃໝ່ອີກແລ້ວທຸກຄົນເດ້. 18 ປີ ເຄີຍມີຄອບຄົວບໍ່ນ້ອງ? ບໍ່ເຄີຍ. ນ້ອງອອກມາເປີດໃຈເນາະ. ໂດຍ. ໂສດ 100 ເປີເຊັນ. ອອກມາເປີດໃຈມື້ນີ້ ມັກຜູ້ບ່າວທາງໃດຊະນ້ອງ? ໄດ້ເບິດ. ໄດ້ເບິດບໍ່? ໂດຍ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ໂດຍ. ໂອ້ລົມໄດ້ເບິດເນາະ. ໄດ້. ອາຍຸຜູ້ບ່າວເດ້? 50 ປາຍ. 50 ປາຍ. ໂດຍ. ໂອ້ ມັກຜູ້ບ່າວລຸ້ນໃຫຍ່ເດ້ນີ້. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເລີຍ. ເປີດພາບມາໃນມື້ນີ້ເນາະ ທາງສາວລານ້ອຍກະຢູ່ທົ່ງໄຮ່ທົ່ງນາເດີທຸກຄົນ. ມື້ນີ້ກະຢູ່ແຄມໜອງເນາະທຸກຄົນເນາະ. ມື້ນີ້ທາງສາວລານ້ອຍກະມາຫາສາວໂສດໜ້າໃໝ່ທຸກຄົນເດ້ ເຊິ່ງທາງສາວລານ້ອຍກະບໍ່ເຄີຍມາຖ່າຍທຳນ້ອງເນາະ ແລ້ວກະຂໍ້ມູນຂອງນ້ອງ ຊື່ສຽງນາມນາມຂອງນ້ອງ ທາງສາວລານ້ອຍກະບໍ່ຮູ້ຈັກເທື່ອທຸກຄົນເດ້. ຮູ້ແຕ່ວ່າທາງນ້ອງເພິ່ນກະເປັນຜູ້ຈົບຜູ້ງາມເນາະທຸກຄົນເນາະ ເປັນຜູ້ສາວຂຶ້ນໃໝ່ວ່າຊັ້ນຊະທຸກຄົນເດ້. ມື້ນີ້ກໍຖືວ່າມາຮອດຈອດເຖິງແລ້ວເນາະ ກະຊິພາ FC ເຂົ້າໄປໂອ້ໄປລົມ ເຂົ້າໄປທຳຄວາມຮູ້ຈັກນຳກັນເນາະທຸກຄົນເນາະ. ກ່ອນອື່ນກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເດີທຸກຄົນເດີ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ໂອເຄທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດ ຜູ້ຈົບຜູ້ງາມອີກແລ້ວທຸກຄົນມື້ນີ້. ກ່ອນອື່ນກະຊິຂໍອະນຸຍາດເຂົ້າໄປທັກທາຍທາງນ້ອງເພິ່ນກ່ອນເນາະ. ສະບາຍດີນ້ອງລະ. ສະບາຍດີ. ສະບາຍດີ. ມື້ນີ້ກະມາພົບມາພໍ້ກັນເປັນຄັ້ງແລກເນາະ. ໂດຍ. ເອື້ອຍຊິຂໍອະນຸຍາດຖາມຊື່ນ້ອງລະ ມີຊື່ວ່າແນວໃດ? ຊື່ເອມมี่. ນ້ອງເອມมี่. ໂດຍ. ອາຍຸ? ອາຍຸ 18 ປີ. ອາຍຸ 18 ປີເນາະ. ໂດຍ. ໂອ້ ເປັນຜູ້ສາວຂຶ້ນໃໝ່ອີກແລ້ວທຸກຄົນເດ້. 18 ປີ ເຄີຍມີຄອບຄົວບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍມີເນາະ. ໂດຍ. ຜູ້ບ່າວໄດ້ເຄີຍລົມບໍ່? ບໍ່ເຄີຍລົມ. ຜູ້ບ່າວກໍບໍ່ເຄີຍລົມ. ໂດຍ. ຊິລົມຜູ້ບ່າວເປັນຢູ່ບໍ່ສະບັດນີ້? ບໍ່ຮູ້. ໂດຍ. ມື້ນີ້ກໍຖືວ່ານ້ອງອອກມາເປີດໃຈເນາະ. ໂດຍ. ໂສດ 100 ເປີເຊັນ. ອອກມາເປີດໃຈມື້ນີ້ ມັກຜູ້ບ່າວທາງໃດຊະນ້ອງ? ໄດ້ເບິດ. ໄດ້ເບິດບໍ່? ໂດຍ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ໂດຍ. ໂອ້ລົມໄດ້ເບິດເນາະ. ໄດ້. ອາຍຸຜູ້ບ່າວເດ້? 50 ປາຍ. 50 ປາຍ. ໂດຍ. ໂອ້ ມັກຜູ້ບ່າວລຸ້ນໃຫຍ່ເດ້ນີ້. ສຳລັບນ້ອງແລ້ວແບບ ເປັນແນວໃດລະ ຄືວ່າມັກຜູ້ບ່າວລຸ້ນໃຫຍ່ກວ່າເຮົາ ໃນຄວາມຄິດຂອງນ້ອງຫັ້ນນະ? ມັກເພິ່ນເປັນຜູ້ໃຫຍ່ກວ່າແນວນີ້ບໍ່? ໂດຍ ມັກເພິ່ນເປັນ ເປັນຜູ້ໃຫຍ່ກວ່າ ເປັນຜູ້ນຳເນາະ. ໂດຍ. ເພິ່ນອາດຊິດູແລເຮົາໄດ້ດີກວ່າໄວລຸ້ນຄືກັນ. ໂດຍ. ໂອ້ ໂດຍ ອາຍຸ 50 ກວ່າ 60 ແບບນີ້ກໍໄດ້ບໍ່? ໄດ້. ນ້ອງຊິບໍ່ຕິວ່າທາງເພິ່ນນີ້ເຖົ້າເກີນໄປບໍ່? ບໍ່. ບໍ່ລັງກຽດເພິ່ນບໍ່? ບໍ່. ແລະຄົນທີ່ຊິເຂົ້າມາຫານ້ອງແບບນີ້ນ້ອງລະ ເພິ່ນເປັນພໍ່ຮ້າງພໍ່ໝ້າຍລູກຕິດເດ້ຊະ ໄດ້ບໍ່? ໄດ້ເບິດ. ໄດ້ເບິດເນາະ. ໂດຍ. ຄັ້ງແລກບໍ່ນີ້? ໂດຍ. ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ໂດຍ ພໍ່ຮ້າງພໍ່ໝ້າຍ ລູກສອງລູກສາມໄດ້ເບິດເນາະ. ໂດຍ. ເພາະວ່າເພິ່ນອາຍຸຫຼາຍ ເພິ່ນກໍຕ້ອງເຄີຍມີຄອບຄົວມາກ່ອນຢູ່ແລ້ວເນາະນ້ອງເນາະ. ແລະແບບວ່າຄືທາງນ້ອງອອກມາເປີດໃຈໃນມື້ນີ້ເນາະນ້ອງລະ ນ້ອງມີສະເປັກບໍ່? ບໍ່ມີ. ບໍ່ວ່າຜູ້ຈົບຜູ້ງາມບໍ່ມີບໍ່? ໂດຍ. ໂອ້ ບໍ່ວ່າຊິຄົນຕຸ້ຍ ຄົນຈ່ອຍນີ້ເຂົ້າມາໄດ້ເບິດບໍ່? ມາລົມນີ້. ໄດ້ເບິດ. ເລື່ອງໜ້າຕາເພິ່ນເດຊະນ້ອງ? ໄດ້ເບິດ. ໄດ້ເບິດ? ໂດຍ. ໂອ້ ຢ້ານວ່າເລືອກເອົາຄົນໜ້າຕາດີ ຄົນຫຼໍ່ເທົ່ານັ້ນເດີ ຈັ່ງຊິເຂົ້າມາຈີບນ້ອງ. ຄືທາງນ້ອງນີ້ບໍ່ໄດ້ຕິອີ່ຫຍັງເນາະ? ໂດຍ. ໂອ້ ຄິດໄວ້ຢູ່ບໍ່ນ້ອງຫຼ້າ ອອກມາເປີດໃຈໃນມື້ນີ້ນີ້ ຢາກໄດ້ຜູ້ບ່າວແບບໃດ? ບໍ່ ບໍ່ໄດ້ຄິດໄວ້. ໂອ້ ກໍສະແດງວ່າແບບໃດກໍໄດ້ເບິດເນາະ. ໂດຍ. ວ້າ ມື້ນີ້ກໍອອກມາທົ່ງໄຮ່ທົ່ງນາ ລົມເນາະ ລົມແຮງຊ້ຳມື້ນີ້. ຄືທາງນ້ອງນີ້ເປັນຄົນງ່າຍໆ ວ່າຊັ້ນຊະເນາະ ກ່ຽວກັບໜຸ່ມໆນີ້ນະ ແທບຊິບໍ່ມີຂໍ້ຈຳກັດ. ປັດຈຸບັນນີ້ນ້ອງຮຽນຈົບແລ້ວ? ຈົບແລ້ວ. ໂອ້ ໄດ້ເຮັດວຽກເຮັດງານຢູ່ໃສຢູ່ບໍ່? ຍັງບໍ່ໄດ້ເຮັດ. ຍັງບໍ່ທັນເຮັດເນາະ. ໂດຍ. ໂດຍ. ນ້ອງນີ້ເປັນລູກຄົນທີເທົ່າໃດນ້ອງລະ? ເປັນລູກຄົນກາງ. ລູກຄົນກາງ. ໂດຍ. ໃນອະນາຄົດຖ້າວ່າມີສາມີນີ້ອອກເຮືອນໄດ້. ໄປຢູ່ນຳເພິ່ນໄດ້ບໍ່ຊະນ້ອງ? ໄດ້. ກໍຄືໄດ້ເນາະ. ໂດຍ. ໂອ້ ໂດຍ ໂດຍ. ປ້າ ຈະຖືວ່າແທບຊິບໍ່ມີຂໍ້ຈຳກັດເລີຍເນາະນ້ອງເນາະ. ນ້ອງນີ້ມັກຜູ້ຊາຍແບບໃດອະ? ເລື່ອງນິໄສໃຈຄໍເພິ່ນນີ້ມັກແບບໃດ? ໄດ້ໝົດ ແບບໃດກໍໄດ້. ບໍ່ຈຳກັດອີກ? ໂດຍ. ໂອ້ ບໍ່ວ່າຊິແບບຄົນນິໄສແບບໃດ ໃຈຮ້ອນໃຈເຢັນ ແບບວ່ານິໄສແບບໃດກໍໄດ້ບໍ່ນ້ອງລະ? ໂດຍ. ປ້າດ ບໍ່ໜ້າເຊື່ອເນາະທຸກຄົນ. ອ່ະ ເອື້ອຍຊິຖາມແນວນີ້ຊະ ສະບັດນີ້ເນາະ. ບໍ່ມັກຜູ້ຊາຍແບບໃດ? ອ່ະ ແນວນີ້ດີກວ່າ ມີຢູ່ບໍ່? ບໍ່ມັກຜູ້ຊາຍສູບຢາ. ບໍ່ມັກຜູ້ຊາຍສູບຢາ. ໂດຍ. ກິນເບຍເດ້ ໄດ້ບໍ່? ໄດ້. ຜູ້ຊາຍສູບຢານີ້ຄືບໍ່ມັກເລີຍ? ໂດຍ. ໂອ້ ຖ້າວ່າເພິ່ນຊິເຂົ້າມາຈີບກໍເບິດສິດເດ້ນີ້ບໍ່ນ້ອງ? ຫຼືວ່າຍັງພໍໃຫ້ໂອກາດເພິ່ນຢູ່? ຖ້າບໍ່ສູບຫຼາຍກໍໃຫ້ໂອກາດໄດ້. ໂດຍ ຖ້າເພິ່ນຄິດວ່າເພິ່ນນີ້ມັກຮັກນ້ອງແທ້ເນາະ ຖ້າເລີກໄດ້ກໍເລີກເນາະ ຫຼືວ່າຖ້າເລີກບໍ່ໄດ້ ເວລາສູບກໍຢູ່ຫ່າງຈາກເຮົາເນາະ. ໂດຍ ຖ້າວ່າມີແຟນຢູ່ໄກເນາະ ຖ້າວ່າເພິ່ນຢາກໃຫ້ໄປຢ້ຽມໄປຢາມແບບນີ້ ໄດ້ໄປໄດ້ຢູ່ບໍ່ນ້ອງລະ? ໜ້າຊິບໍ່ໄດ້. ບໍ່ໄດ້ບໍ່? ໂດຍ. ສາເຫດເປັນເພາະຫຍັງນ້ອງລະ? ມັນໄກ ແລ້ວກໍຫ່າງຈາກພໍ່ແມ່. ພໍ່ແມ່ບໍ່ໃຫ້ໄປ. ຢ້ານພໍ່ແມ່ບໍ່ໃຫ້ໄປ. ໂດຍ. ຄືໜຶ່ງມານີ້ ນ້ອງກໍອາຍຸ 18 ປີເນາະ ມຸມມອງຂອງພໍ່ຂອງແມ່ນີ້ອາດຈະຄິດວ່ານ້ອງຍັງນ້ອຍຢູ່ເນາະ. ຖ້າວ່າເພິ່ນຢາກມາຢ້ຽມມາຢາມແບບນີ້ເດ? ໄດ້. ມາໄດ້ຢູ່ເນາະ. ໂດຍ. ໂອ້ ແຕ່ວ່າໃຫ້ນ້ອງໄປບ້ານເພິ່ນນີ້ຕ້ອງຂໍເວລາກ່ອນ. ໃນການໂອ້ລົມກັນນີ້ຕ້ອງໃຊ້ເວລາດົນບໍ່ນ້ອງລະ? ດົນຢູ່. ປະມານ 1 ເດືອນບໍ່? ໂດຍ. ໂອ້ ກໍຖືວ່າບໍ່ດົນເດ້ນ້ອງລະ 1 ເດືອນ. 1 ເດືອນນີ້ ຖ້າວ່າໂອ້ລົມກັນນີ້ ເຂົ້າໃຈກັນນີ້ ເປັນແຟນກັນໄດ້ເລີຍບໍ່? ໄດ້. ຄືຜູ້ບ່າວລຸ້ນໃຫຍ່ 50-60 ມາຈີບນ້ອງແບບນີ້ນະນ້ອງລະ ເພິ່ນກໍຊິມີສິດໄດ້ນ້ອງເປັນແຟນຢູ່ບໍ່ນ້ອງລະ? ໄດ້. ໄດ້ຢູ່ເນາະ. ໂດຍ. ໂດຍ ໂດຍ. ປາດເດີ ຖືວ່ານ້ອງກະມັກຜູ້ບ່າວລຸ້ນໃຫຍ່ເນາະ. ນ້ອງຍັງບໍ່ເຄີຍລົມຈັກເທື່ອລະວ່າຜູ້ບ່າວລຸ້ນໃຫຍ່ນີ້? ໂດຍ. ກະຄັນວ່າຊິເຄີຍກະລອບນີ້ແຫຼະເນາະ. ເພິ່ນຊວນໄປຫຼິ້ນໄປທ່ຽວໄດ້ໄປຢູ່ບໍ່? ໄປ. ໄປເນາະ. ໂດຍ. ໄປໄດ້ລະວະ? ໄປໄດ້. ຖືວ່າໄປເບິ່ງຕົວຈິງກັນແດ່ ຫຼືວ່າເພິ່ນພາໄປເປີດຫູເປີດຕາເນາະ ກໍຖືວ່າໄປໄດ້ເນາະ. ໂດຍ. ໜ້າຕາເພິ່ນເດ້ນ້ອງລະ ມັກຜູ້ບ່າວຫຼໍ່ບໍ່? ບໍ່ຫຼໍ່. ໜ້າຕາບໍ່ຫຼໍ່ກໍຈີບນ້ອງໄດ້ບໍ່? ໂດຍ. ໂອ້ ອາຊີບຂອງເພິ່ນເດ້ ໜ້າທີ່ການງານເພິ່ນເດ້? ໄດ້ເບິດ. ໄດ້ເບິດ. ໂດຍ. ໂອ້ ເຮັດໄຮ່ເຮັດນາເຮັດສວນກໍໄດ້ບໍ່? ໄດ້. ໂອ້ ຢ້ານວ່າແບບຕ້ອງຈຳກັດຜູ້ບ່າວລວຍເທົ່ານັ້ນຫັ້ນນະ ຄືນ້ອງນີ້ບໍ່ໄດ້ລະບຸເນາະ. ໂດຍ. ເປັນຄົນນິ່ງໆ. ປົກກະຕິນ້ອງຄຸຍເກັ່ງຢູ່ບໍ່? ບໍ່ເກັ່ງ. ເອີ ລົມຜູ້ບ່າວເລີຍຈ້າ ບັດນີ້ ຄິດໄວ້ໃນໃຈ ຊິລົມເປັນ ແລະ ຊິລົມເກັ່ງຢູ່ນ້ອງລະ? ໄດ້ຢູ່. ພໍໄດ້ຢູ່ເນາະ. ໂດຍ. ເອີ ເວລາອອກກ້ອງກໍມີຄວາມເຂີນແດ່ ອາຍແດ່ ປົກກະຕິເນາະ. ໂດຍ. ໂດຍ ຄືນ້ອງນີ້ເປັນຜູ້ຈົບຜູ້ງາມນ້ອງລະ ເວລາໄປໃສຜູ້ບ່າວບໍ່ແຊວແດ່ບໍ່? ມີບໍ່? ມີຢູ່. ບໍ່ມັກບໍ່ຊະ? ບໍ່ປານໃດ ມັກກໍມັກຢູ່. ໂດຍ ເປັນເລື່ອງປົກກະຕິເນາະ. ເອີ ເວລາໄປຫັ້ນໄປນີ້ມີຜູ້ບ່າວແຊວ ແຕ່ວ່າໃນຄວາມເປັນຈິງເນາະນ້ອງຫຼາເນາະ ຄືທາງນ້ອງອອກມາເປີດໃຈແບບນີ້ນະນ້ອງຫຼາ ຄົນທີ່ຊິເຂົ້າມາຫານ້ອງນີ້ມີແຕ່ອາຍຸ 50 60 ແບບນີ້ໄດ໋ນ້ອງເອີຍ. ນ້ອງຊິໂອເຄແທ້ບໍ່? ໂອເຄ. ກະວ່າຊິຮັບເພິ່ນໄດ້ບໍ່ນ້ອງຫຼາ? ຮັບໄດ້. ຮັບໄດ້ເນາະ. ໂດຍ. ໃນອະນາຄົດໃຫ້ເອົາເຮັດສາມີໄດ້ບໍ່ຊະນ້ອງຫຼາ? ໄດ້. ໄດ້ແທ້ບໍ່? ແທ້. ບາງທີເພິ່ນແບບຜູ້ສູງໄວເນາະ ເພິ່ນເບິ່ງຄລິບນີ້ ສົນມົກສົນໃຈນ້ອງ ກໍຄືທາງນ້ອງນີ້ຍິນດີຕ້ອນຮັບເພິ່ນ ເຂົ້າມາລົມ ເຂົ້າມາສຶກສາເບິ່ງໃຈກັນ. ມັກຢູ່ບໍ່ຜູ້ບ່າວເອົາໃຈນີ້? ມັກ ມັກ. ແຮງມັກເນາະ. ໂດຍ. ເອີ ເອົາໃຈໃສ່ດູແລເນາະ. ປັດຈຸບັນນີ້ນ້ອງບໍ່ມີໃຜລົມເລີຍບໍ່ປັດຈຸບັນນີ້? ບໍ່ມີ. ໂອ້ ເປັນແນວໃດນ້ອງຫຼາ ບໍ່ມີໂທລະສັບໃຊ້ ຫຼືວ່າບໍ່ມີໃຜທັກເຂົ້າມາຈີບ? ບໍ່ມີໃຜທັກເຂົ້າມາຈີບ. ບໍ່ວ່າ ຄືແບບວ່າ ຄືທາງນ້ອງນີ້ ບໍ່ແມ່ນວ່າເລືອກຄຸຍເນາະ ບໍ່ມີຜູ້ບ່າວທັກເຂົ້າມາຫາ ຊິມີກໍໃນມື້ນີ້ແຫຼະນ້ອງຫຼາເອີຍ. ວ່າງຕອບວ່າງຄຸຍຢູ່ບໍ່? ວ່າງ. ໃນການໂອ້ລົມກັນນີ້ ເພິ່ນໂທ ຢາກເຫັນໜ້າເຫັນຕາກໍໄດ້ບໍ່ນ້ອງຫຼາ? ໄດ້. ຢ້ານວ່າບໍ່ກ້າເປີດກ້ອງໃຫ້ເພິ່ນເບິ່ງ. ອັນນີ້ກໍຢູ່ໄຮ່ຢູ່ນາຂອງນ້ອງເອງບໍ່ນີ້? ບໍ່ແມ່ນ. ນາໃຜຊະ? ນາອ້າຍ. ນາອ້າຍເນາະ. ໂດຍ ແລ້ວແລະກ່ຽວເຂົ້ານີ້? ແລ້ວແລ້ວ. ໄດ້ຫຼາຍບໍ່ປີນີ້? ຫຼາຍຢູ່. ຮອດບໍ່ 100 ນ້ອງຫຼາ? 70 70. ເອີ ປະມານ 70. ໂດຍ. ໂອ້ ກິນບໍ່ເບິດແລ້ວນີ້ກະເນາະ. ປັດຈຸບັນນີ້ນ້ອງອາໄສຢູ່ກັບໃຜນີ້ ຈັກຄົນ? ຢູ່ກັບພໍ່ແລ້ວກະເອື້ອຍ. ຢູ່ກັບພໍ່ເອື້ອຍ. ໂດຍ. ແມ່ເດຊະນ້ອງຫຼາ? ແມ່ຢູ່ໄທ. ໂອ້ ແມ່ຢູ່ໄທບໍ? ໂດຍ ໂດຍ. ເອື້ອຍມີຄອບຄົວແລ້ວ? ຍັງ. ໂອ້ ເອື້ອຍກະໂສດບາດນີ້ ເອື້ອຍກະໂສດ ນ້ອງກະໂສດ. ໃຜເດ້ຊິມີຄົນຂອງໃຈກ່ອນກັນນີ້ເນາະ. ແມ່ເພິ່ນໄປໄທດົນແລ້ວ? ດົນແລ້ວ. ເອີ ແຕ່ວ່ານ້ອງນີ້ຢູ່ນຳພໍ່ເນາະ. ໂດຍ. ຢາກລົງໄປຢ້ຽມໄປຢາມເພິ່ນຢູ່ບໍ່ນ້ອງຫຼາ? ເຄີຍໄປບໍ່? ເຄີຍໄປຢ້ຽມໄປຢາມແມ່ຢູ່ບໍ່? ບໍ່ເຄີຍ. ມີແຕ່ເພິ່ນຂຶ້ນມາເອງ. ໂດຍ. ໂດຍ. ໃນອະນາຄົດແບບ ຖ້າວ່າໄປເຮັດວຽກເຮັດງານຢູ່ໄທນີ້ ນ້ອງຢາກໄປຢູ່ບໍ່ນ້ອງຫຼາ? ຢາກໄປ. ໂອ້ ຢາກໄປຢູ່ເນາະ. ໂດຍ. ນ້ອງມັກງານຫຍັງຊະນ້ອງຫຼາ? ໄດ້ໝົດ. ໄດ້ເບິດບໍ່? ໂດຍ. ໂອ້ ຍົກຕົວຢ່າງແບບງານບ້ານແບບນີ້ໄດ້ບໍ່? ໄດ້. ໂອ້ ກວາດບ້ານຖູບ້ານ ເຮັດເປັນບໍ່? ເຮັດກັບເຂົ້າກັບນ້ຳນີ້ ເຮັດເປັນ. ຄືນ້ອງອາຍຸ 18 ປີເນາະ ປັດຈຸບັນນີ້ເຮັດກັບເຂົ້າກັບນ້ຳເປັນບໍ່ນ້ອງຫຼາ? ເປັນ. ໂອ້ ເກັ່ງເດ້ນີ້ ເຮັດເປັນທຸກຢ່າງບໍ່? ສະບາຍເດ້ເນາະ ໃນອະນາຄົດໄປຢູ່ບ້ານສາມີ. ໄປຢູ່ບ້ານສາມີນີ້ສະບາຍເດ້ເນາະ ເຮັດກັບເຂົ້າກັບນ້ຳໃຫ້ສາມີກິນວ່າຊັ້ນຊະ. ໂດຍ ມີຄວາມຝັນເປັນຂອງຕົວເອງຢູ່ບໍ່ນີ້? ບໍ່ມີ. ບໍ່ມີ. ໂດຍ. ໂອ້ ໂດຍ. ຄິດວ່ານ້ອງອາຍຸຈັກປີນ້ອງລະ ນ້ອງຈັ່ງຊິໃຊ້ຊີວິດຄອບຄົວນີ້ນະ? ຄິດໄວ້ໃນໃຈຢູ່ບໍ່? ຕ້ອງອາຍຸ 20 ປາຍປີ. 20 ປາຍປີ. ໂດຍ. ໂອ້ ຕອນນີ້ 18 ເນາະ. ຄັນວ່າມີຜູ້ບ່າວເຂົ້າມາລົມກໍຖືວ່າສຶກສາເບິ່ງໃຈກັນ ປີ 2 ປີ 3 ປີພຸ້ນເດ້ເນາະ 20 ປາຍ. ໂອ້ ສົມມຸດວ່າລົມຜູ້ບ່າວລຸ້ນໃຫຍ່ເດ້ຊະນ້ອງລະ ເພິ່ນຊິຖ້າໄຫວບໍ່ບັດນີ້? ໂອເຄ ໄດ້ຢູ່. ໄດ້ຢູ່ເນາະ. ຕ້ອງເບິ່ງຄວາມເປັນຈິງວ່າຊັ້ນຊະເນາະ. ຖ້າວ່າໂອ້ລົມກັນ ເຂົ້າມົກເຂົ້າໃຈກັນ ຖ້າວ່າເພິ່ນຢາກມາຮ້ອງມາຂໍກໍຄືເອົາບໍ່? ເອົາເນາະ. ໂດຍ. ໂດຍ. ປ້າ ທຸກຄົນເດ້ ຄືທາງນ້ອງເພິ່ນກະອາດຈະມີຄວາມເຂີນອາຍແດ່. ກະໂອເຄເນາະນ້ອງຫຼານເນາະ ມີແຕ່ວ່າທາງເອື້ອຍກະຊິໄດ້ເອົາທາງຕິດຕໍ່ເນາະ ມາແຈກໃຫ້ທາງໜຸ່ມໆ ຄົນທີ່ວ່າມັກຮັກນ້ອງ ສົນໃຈຢາກທຳຄວາມຮູ້ຈັກເນາະ. ໄວ້ພົບພໍ້ກັນໃນຄລິບໜ້າພຸ້ນແຫຼະນ້ອງຫຼ້າເອີຍ. ໂດຍ ສະບາຍດີນ້ອງ. ສະບາຍດີ.